ານ 3.6 100 ຮູບ. ຕອນນີ້ເນາະ ນາກຳລັງອອກຈາກໂຮງແຮມເນາະ ໄປທ່ຽວຕະຫຼາດກາງຄືນເນາະ. ອັນນີ້ກໍຈະເປັນເທດສະການທ້າຍປີເນາະ ເຂົາເຈົ້າກໍເລີຍຈະມີແບບວ່າຕົກແຕ່ງເນາະ ຕາມທ້ອງຖະໜົນ ຕາມຮ້ານອາຫານເນາະ ແລ້ວກໍຈະມີດອກໄຟເນາະ ລຽນຕາມຖະໜົນເນາະ ທາງດ້ານເທິງເນາະ ແລ້ວກໍທາງລຸ່ມເນາະ ທາງລຸ່ມກໍຈະເປັນດອກໄຟນ້ອຍໆເນາະ ລຽນໄປຈົນສຸດປາຍທາງຂອງຫົນທາງຫຼວງພະບາງເລີຍ. ງາມຫຼາຍເນາະທ່ານຜູ້ຊົມເນາະ ຖ່າຍຮູບກໍງາມໆ. ຕາມທາງເຂົາເຈົ້າກໍໄຕ້ທຽນໄປຈົນສຸດທາງກໍງາມໆ. ຕອນນີ້ນາກໍມາຮອດຕະຫຼາດກາງຄືນແລ້ວເນາະ. ນີ້ກໍຈະມີ ສ່ວນຫຼາຍຈະເປັນພວກຊຸດປະເພນີ. ຊຸດກໍງາມໆເນາະທ່ານຜູ້ຊົມ ນາກໍຢາກໄດ້ເນາະ ໄວ້ລະແຂນໃສ່ຄໍກໍມີເນາະ. ສ່ວນຫຼາຍເຂົາເຈົ້າຈະຂາຍເປັນເສື້ອຜ້າເນາະ. ຕອນນີ້ນາຍັງບໍ່ເຫັນຮ້ານທີ່ວ່ານາຖືກໃຈຢາກຈະໄດ້ແລ້ວເນາະ. ຕອນນີ້ກຳລັງວ່າຈະເລາະໆໄປເບິ່ງວ່າຢາກໄດ້ຫຍັງແດ່ເນາະ. ທ່ານຜູ້ຊົມ ຕອນນີ້ນາກໍມາຮອດທີ່ໂຊນອາຫານແລ້ວເນາະ. ດຽວຈະໄປເບິ່ງກັນເລີຍວ່າອາຫານມີຫຍັງກິນແດ່ ແລ້ວກໍຈະກິນເຂົ້າແລງເລີຍ. ແລ້ວກໍມາຮອດໂຊນອາຫານແລ້ວເນາະ. ມັນກໍຈະເປັນກ່ຽວກັບອາຫານໝົດເລີຍເນາະ. ມັນຈະບໍ່ຄ່ອຍມີເສື້ອຜ້າເນາະ ມັນຈະເປັນອາຫານ ແລະ ເຄື່ອງດື່ມເນາະ. ຈະເປັນອາຫານເປັນຮ້ານເປັນຮ້ານເລີຍເນາະ. ມັນກໍຈະມີທັງສົ້ມຕຳ ບາບີຄິວ ມີປີ້ງໝູ ປີ້ງໄກ່ເນາະ ມີຫຼາຍຢ່າງຫຼາກຫຼາຍຊະນິດເລີຍເນາະ. ເຊິ່ງອາຫານແຕ່ລະຮ້ານກໍແຊບຫຼາຍເນາະ ເຮັດໜ້າຕິດໃຈຫຼາຍ. ໂດຍສະເພາະແມ່ນປີ້ງບາບີຄິວເນາະທ່ານຜູ້ຊົມ ແຊບໆ ແຖມກໍບໍ່ແພງອີກເນາະ ໄມ້ລະ 5000. ສອງຖົງ 15 ແມ່ນນະ ສອງຖົງ 15. ມາເຫັນໄໝ ໃຫ້ມັນຕື່ມເລີຍນະ. ຍັງບໍ່ໄດ້ເອົາອີ່ຫຍັງ. ເອົາ ລິຕາຊິເອົາຫຍັງ ຄີບໃສ່ແມ່ລູກຊິເອົາຫຍັງ? ກິນໝູນຳສຸດທ້າຍແລ້ວ. ປີ້ງບາບີຄິວເນາະທ່ານຜູ້ຊົມ ມັນມີຫຼາຍແບບໃຫ້ເຮົາເລືອກອີກ ທັງເປັນແບບເຫັດບໍ ແບບເບຄອນເນາະ ມັນມີຫຼາຍແບບເລີຍເນາະ. ແລະແນະນຳເລີຍເນາະ ບາບີຄິວແຊບຫຼາຍເນາະ. ແລ້ວກໍຈະມີໂຕະທາງກາງໄວ້ໃຫ້ຫຼາຍໆເນາະ ໄປສັ່ງຢູ່ຮ້ານນັ້ນ ແລ້ວເຂົາເຈົ້າກໍຈະເອົາມາສົ່ງໃຫ້ຢູ່ໂຕະເນາະ. ຕອນນີ້ເນາະ ເພິ່ນກໍສັ່ງມາແນວກິນເນາະ ຈະສັ່ງຕິ່ມຊຳ ທັງບາບີຄິວເນາະ ແລະອີກຢ່າງໜຶ່ງທີ່ຍັງບໍ່ມາກໍຄືລ້າງມື ແລ້ວກຳລັງສັ່ງຕຳເນາະ ແຕ່ຍັງບໍ່ມາເທື່ອ. ນີ້ມີເຂົ້າມັນມ່ວງນຳສອງຈອກ ສອງຖ້ວຍ ກິນຈົນອີ່ມເລີຍມື້ນີ້. ມື້ອື່ນເດີນທາງ ມື້ອື່ນເດີນທາງໄປຕາດເນາະ. ມື້ນີ້ກິນຢ່າງໃຫຍ່ ບຳລຸງຢ່າງໃຫຍ່ເລີຍ. ມື້ອື່ນເດີນທາງໄກເນາະ ເພາະວ່າເຮົາຈະໄປຕາດ ຍັງບໍ່ໄດ້ຫຼິ້ນເຮືອໄປສວນຕາດ. ແລ້ວມັນໄປຕາດເນາະ ແລ້ວມັນໄກເນາະ ແລ້ວຄືນ້ອງເມົາລົດຂະໜາດ 3 ທີ່ເນາະ 25 ນາທີແລ້ວຍັງເມົາລະ. ມັນຫົວຂະໜາດ. ຕຳບັກຫຸ່ງຍັງບໍ່ມາຫວາ? ຊົມຕອນຕຳນີ້ໄວໆ ໄດ້ມາແລ້ວເນາະ ຕຽມໂຕຈັດໄວ້ເລີຍທຸກຄົນ. ຕາໄດ້ໄປ ແກ້ເຈັບຫົວເລີຍເນາະ ຕອນນີ້ຍັງບໍ່ເຊົາເມົາຢູ່ນີ້ນະ ທີ່ເຫັນພາບຕອນຍົນມັນຂຶ້ນໄປ ແບບນີ້ນະ ໄປແບບເມົານະ. ຖ້າຫຼາຍແຮງ ບັດຫັ້ນນະ ບໍ່ເຫັນຜູ້ຍິງໃຜຈັກຄົນ. ທ່ານຜູ້ຊົມເນາະ ເຂົ້າດອກອັນຊັ້ນເນາະ ກໍແຊບຫຼາຍເນາະ ຈະເວລາກິນເຫຼືອເຄິ່ງໜີ້ເນາະ. ເຂົ້າຍຳໝາກມ່ວງດອກອັນຊັ້ນເນາະ ມາລົງ ແຊບທຸກເນາະເລີຍເນາະ. ຖ້າໃຜມາຫຼວງພະບາງເນາະ ຢ່າລືມເນາະ ມາຕະຫຼາດກາງຄືນເນາະ ກາຍຕະຫຼາດກາງຄືນ ມາຫາແມ່ເອື້ອຍໜຸ່ມ ສາວທ່ຽວລາວນ້ອງໂດມ ນ້ອງໂດມກັບທ່ຽວລາວ ແຊບເລີຍນ້ອງໂດມ ເພື່ອໝາກມ່ວງ ອະຮ່ອຍເນາະ ຢາກກະອີ່ມເນາະ. ແຊບຫຼາຍ. ອັນນີ້ຈ້າ ມັນເຮັດລົງຜົມ ແລ້ວມັນມັດຈຸກແມ່ນບໍ່ ແລ້ວຜົມມັນສັ້ນ ແລ້ວມັນຕັ້ງຂຶ້ນ ຕັ້ງຂຶ້ນອອກມາ ແລ້ວມັນຕັ້ງຂຶ້ນມາ ໃຫ້ຄົນຖາມວ່າ ອັນນີ້ຈ້າ ລົງຜົມແລ້ວ ອັນແຮງປານໃດ ແຕ່ນີ້ຈ້າໃຜ? ອັນນີ້ຈ້າເພິ່ນຍິ້ມແລ້ວຫົວ ໃສ່ຝົນວ່າ ໄດ້ແຮງບັນດານໃຈມາຈາກລົມພັດກອງຂີ້ຄວາຍ ຫົວເຈັບທ້ອງ. ທ່ານຜູ້ຊົມເນາະ ຕອນນີ້ເນາະ ເຄນດາກໍຢູ່ທີ່ຮ້ານຂາຍເຄື່ອງປະດັບແລ້ວເນາະ ເຄນດາກໍຊື້ໃສ່ແຂນໄປແລ້ວສີ່ອັນເນາະ ຈະເປັນສີດຽວກັນທັງໝົດເລີຍ ແລ້ວກໍຈະຊື້ໃຫ້ດ້າອັນໜຶ່ງ ແລ້ວກໍໝູ່ໄດ້ອີກສາມຄົນເນາະ ຊື້ໄປຝາກໝູ່ເນາະ ມາຫຼວງພະບາງທັງທີ. ຕອນນີ້ລິຕາກັບວິລາກຳລັງເລືອກຢູ່ວ່າເຂົາເຈົ້າຊິເອົາລາຍໃດ ເພາະວ່າມັນຄືກັນ ຕ່າງແຕ່ຕ່າງສີກັນເນາະ ແຕ່ມັນຕ່າງສີກັນ ເອົານ້ອຍໆ. ທຸກຄົນເນາະ ມັນຈະງາມຫຼາຍເນາະ ແຕ່ຖ້າສົມມຸດວ່າໃຜມືນ້ອຍເນາະ ແລ້ວໃສ່ບໍ່ໄດ້ ທາງຮ້ານເຂົາເຈົ້າກໍສາມາດຕັດໃຫ້ພໍດີກັບມືໄດ້ເນາະ. ມັນຈະມີຫຼາຍອັນເລືອກຫຼາຍເນາະ ເລືອກບໍ່ຖືກເລີຍເນາະ ຖ້າໃຜມາຮ້ານນີ້. ຕອນນີ້ຄືເຄນດາມາຄ່ຳຫຼາຍ ຮ້ານມັນປິດຫຼາຍແລ້ວເນາະ ດາມາຄ່ຳ. ອັນນີ້ຈະອອກສະໄຕແບບວ່າຜູ້ຊາຍໃສ່ໄດ້ນຳເນາະ. ອັນນີ້ຈະອອກແບບຜູ້ຊາຍກໍໃສ່ໄດ້ຊີ້ນະ ມັນຈະອອກໂທນມືດ ອັນນີ້ມັນຈະອອກໂທນແບບຈັ່ງໃດວະ ອອກໂທນແບບຫວານໆ. ທ່ານຜູ້ຊົມເນາະ ຕອນນີ້ເຄນດາກໍມາເລາະທີ່ຕະຫຼາດກາງຄືນເນາະ ແລ້ວກໍມາເບິ່ງກັນເລີຍເນາະວ່າໄດ້ຫຍັງແດ່ເນາະ. ຢ່າງແລກນີ້ດາຄືໄດ້ກະໂປງມາແລ້ວເນາະ ແລ້ວກໍດຽວດາກຳລັງຈະຊື້ໄປແລ້ວສີ່ອັນ ໃຫ້ດາໜຶ່ງອັນ ແລ້ວກໍໃຫ້ໝູ່ໄດ້ອີກສາມຄົນ. ມາເບິ່ງເລີຍເນາະທຸກຄົນ ມີແຕ່ອັນງາມໆ ເລືອກບໍ່ຖືກເລີຍສັກອັນ. ນີ້ດາເອົາສີນີ້ສີ່ອັນ ສີນີ້ງາມ. ທ່ານຜູ້ຊົມ ຄລິບນີ້ດາກໍຂໍລາໄປກ່ອນເນາະ ບາຍບາຍ. ຫວັງວ່າຈະເປັນປະໂຫຍດຕໍ່ການມາທ່ອງທ່ຽວຫຼວງພະບາງໃຫ້ທຸກຄົນເນາະ. ຢ່າລືມກົດໄລ ກົດແຊ ກົດ Subscribe ທີ່ສຳຄັນຢ່າລືມຕິດຕາມໃຫ້ໄດ້ເດີ ບາຍບາຍ.